ໂອ້ ອ້າຍລືມຊື້ຫວດໃຫ້ເຈົ້າ. ບໍ່ໄດ້ຊື້ຫວດໃຫ້ເຈົ້າ ລືມ. ມື້ໜ້າເດີ ອ້າຍມາຊື້ໃຫ້. ໂດຍ. ຫວດສອງຊັ້ນ ຄືໄໝ້ເບິດເລີຍນີ້ຮະ. ດົນແລ້ວ. ສອງຊັ້ນ ກໍຍັງດີຢູ່ ມີສອງຊັ້ນ. ມື້ໜ້າອ້າຍມາ ອ້າຍຊິຊື້ຫວດມາໃຫ້ເດີ. ໂດຍ. ຈັກໜ້ອຍກໍ ໂອເຄເນາະ ຕັດພາບມາທີ່ບ່າວຝົນ. ຕອນນີ້ບ່າວຝົນກໍຢູ່ທີ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງເນາະ ພີ່ນ້ອງ. ຕອນນີ້ບ່າວຝົນກໍໄດ້ມາຫາທາງນ້ອງເພິ່ນ ນ້ອງນ້ຳຝົນເນາະ ເພາະວ່າບ່າວຝົນກໍບໍ່ໄດ້ໄປທາງໃດມື້ນີ້ ບໍ່ໄດ້ໄປນຳທີມງານ ເພາະວ່າບ່າວຝົນບໍ່ມີລົດເນາະມື້ນີ້ ເພາະວ່າລົດຈັກທາງນ້ອງ ນ້ອງສາວ ນ້ອງຊາຍເພິ່ນກໍເອົາໄປໂຮງຮຽນເບິດ ແລ້ວກໍທາງລົດໃຫຍ່ເພິ່ນກໍ ພໍ່ເພິ່ນເອົາໄປວຽກເນາະ. ແຕ່ວ່າທາງບ່າວເຈັບ ບ່າວຕູນເພິ່ນກໍໄດ້ຊວນບ່າວຝົນຢູ່ ໃຫ້ລົງພຸ້ນແຫຼະ ໄປຫານ້ອງໃໝ່. ແຕ່ວ່າບ່າວຝົນກໍໄດ້ທັກບອກແລ້ວ ຖ້າວ່າມີລົດບ່າວຝົນກໍຊິຕາມໄປ ແຕ່ວ່າບໍ່ມີ ບ່າວຝົນກໍຊິບໍ່ໄດ້ໄປ ແລ້ວກໍຊິຖ່າຍອັບເດດຢູ່ບ້ານນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ເອົາ ກ່ອນຊິໄປຫານ້ອງນ້ຳຝົນກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ເພາະວ່າບ່າວຝົນກໍບໍ່ໄດ້ມາຫາທາງນ້ອງເພິ່ນ ເປັນເວລາຫຼາຍເດືອນແລ້ວ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ອ້າຍຕຽງເພິ່ນໄດ້ມາອັບເດດລ່າສຸດ ຕອນທີ່ວ່າອ້າຍເພິ່ນໄດ້ກັບບ້ານພຸ້ນແຫຼະ ບ່າວຝົນກໍບໍ່ໄດ້ມາອັບເດດ ມີແຕ່ວ່າທີມງານເພິ່ນ ວ່າທາງບ່າວຕູນ ບ່າວເຈັບ ບ່າວນົງ ເພິ່ນກໍໄດ້ອັບເດດໃຫ້ເບິ່ງຢູ່ ແຕ່ວ່າບ່າວຝົນກໍບໍ່ໄດ້ມາອັບເດດ. ມື້ນີ້ບ່າວຝົນມີເວລາ ກໍເລີຍໄດ້ມາຫາທາງນ້ອງເພິ່ນ. ແຕ່ວ່າມື້ນີ້ບ່າວຝົນກໍຊິໄປຫາຢູ່ເຮືອນເນາະ ຊິໄປຫາ ຊິໄປຖາມຂ່າວ ແຕ່ລະມື້ນີ້ເພິ່ນເຮັດຫຍັງ ເພາະວ່າຊິໄປພຸ້ນ ຊິໄປດິນພຸ້ນແຫຼະ ຢູ່ພຸ້ນແຫຼະ ຟາກພຸ້ນ ບ່ອນດິນທີ່ວ່າເພິ່ນຊື້ໃໝ່ ແລ້ວກໍຊິປຸກເຮືອນເນາະ. ພໍ່ແມ່ພີ່ນ້ອງຫຼາຍໆຄົນໜ້າຈະຮູ້ຢູ່ ແຕ່ວ່າບ່າວຝົນກໍບໍ່ໄດ້ໄປຫັ້ນເນາະ ບ່າວຝົນຊິມາຫາຢູ່ເຮືອນນີ້ ເພາະວ່າເຮືອນກໍບໍ່ທັນໄດ້ດຳເນີນເທື່ອເນາະພີ່ນ້ອງ ເນື່ອງຈາກວ່າງົບບໍ່ທັນຫຼາຍ ແລ້ວກໍງົບທີ່ວ່າຈະສ້າງເຮືອນກໍບໍ່ທັນຫຼາຍເນາະ ກໍເລີຍໂຮມງົບກ່ອນ ແລ້ວຈັ່ງຊິເຮັດ ແລ້ວກໍຈັ່ງຊິໄປອັບເດດອີກເນາະພີ່ນ້ອງ ເພາະວ່າຄືວ່າແຫຼະ ງົບມັນໜ້ອຍ ແລ້ວກໍເຮົາຊິເຮັດເທື່ອລະໜ້ອຍ ເທື່ອລະໜ້ອຍ ມັນກໍໄດ້ບໍ່? ກໍໄດ້ຢູ່ ແຕ່ວ່າມັນຊິຊ້າ ເພາະວ່າທາງຊ່າງເພິ່ນກໍຢາກໄປນີ້ໄປນັ້ນເດ້. ຄັນວ່າງົບສ່ຳໃດສ່ຳໜຶ່ງ ຫຼືວ່າສ່ຳເຄິ່ງໜຶ່ງກໍຈະດຳເນີນເນາະ. ເອົ້າ ເປັນຈັ່ງໃດ ບ່າວຝົນກໍຊິພາໄປເບິ່ງໄປຊົມທາງນ້ອງເພິ່ນເຮັດຫຍັງເນາະຕອນນີ້ ໄປ. ໂອ້ ຜູ້ນີ້ບໍ່ໃສ່ເສື້ອເລີຍພຸ້ນ ກໍເຮົາບໍ່ໄດ້ຊອກມາແມ່ງ. ພໍດີບ່າວຝົນບໍ່ມີຫຍັງເນາະ ມີແຕ່ຊື້ເຄື່ອງເຮືອນຄົວນີ້ແຫຼະ ສັນຫຼອກສັນໄລເນາະ ແປ້ງໜຽວແປ້ງນົວ ປາກະປ໋ອງ ເລັກໆນ້ອຍໆ ມາຝາກທາງນ້ອງເພິ່ນ ສະບູ ສະບູອາບນ້ຳບໍ່ ນ້ຳມູກນ້ຳມັນນີ້ແຫຼະ ນ້ຳມັນພືດປະມານນີ້ແຫຼະ. ໄປ ຢຸດກ່ອນ ຄັບ ໂອ້ ຊັກເຄື່ອງບໍ່? ໂອເຄເນາະພີ່ນ້ອງ ຖືວ່າຕອນນີ້ກໍບ່າວຝົນກໍຢູ່ທີ່ເຮືອນນ້ອງເພິ່ນແຫຼະ ຖືວ່າເຮືອນໃໝ່ກໍບໍ່ທັນໄດ້ດຳເນີນເທື່ອເນາະ ເຮືອນເກົ່ານີ້ ຢູ່ເຮືອນເກົ່າໄປກ່ອນ ເພາະວ່າກໍຄືບ່າວຝົນໄດ້ແຈ້ງນະ ງົບບໍ່ທັນຫຼາຍ ແລ້ວກໍເລີຍບໍ່ໄດ້ດຳເນີນເນາະ. ຍາມຮ້ອນກໍຈະຮ້ອນອີ່ຫຼີແຫຼະ ເຮືອນນ້ອງເພິ່ນ ເຮືອນນີ້ແຫຼະເພິ່ນຊັກເຄື່ອງນີ້ ນີ້ໆ ເພິ່ນອາບນ້ຳແລ້ວມັນຈະໄຫຼມາທາງນີ້ເນາະ ແຕ່ວ່າບ່າວຝົນບໍ່ໄດ້ຖ່າຍ ເພາະວ່າທາງອ້າຍເພິ່ນປະໂຕຢູ່ ຢ້ານຜິດກົດຢູທູບອີ່ຫຍັງ. ນີ້ໆ ເບິ່ງນ້ຳນີ້ ໄຫຼມາທາງນີ້ ນີ້ ປະມານນີ້ ນີ້ໄຫຼມານີ້ ຈະເປື້ອນ. ເບິ່ງ ຊິພາໄປເບິ່ງຢູ່ນີ້ກ່ອນບາດໜຶ່ງ ໄປ ມານີ້ ສິງ. ນີ້ນ້ຳມັນໄຫຼ ໄຫຼອ້ອມຮອບອັນນີ້ເລີຍ ອ້ອມຮອບເຮືອນນີ້ ນ້ຳເໝັນນ້ຳຫຍັງກໍຢູ່ນີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດລະ. ນີ້ຊິເຂົ້າໄປຫາທາງນ້ອງເພິ່ນ. ນ້ອງຝົນ ຢູ່ເຮືອນບໍ່? ໂດຍ. ໂອ້ ເຮັດຫຍັງ? ກຳລັງກິນເຂົ້າ. ກິນເຂົ້າ. ຂຶ້ນໄປຫາທາງນ້ອງເພິ່ນ. ໄດ້ຫຍັງກິນ? ເຂົ້າປຽກ. ເຂົ້າປຽກ ຜູ້ໃດເຮັດນະ? ນ້ອງເຮັດ. ເອົາ ສະບາຍດີເດີນ້ອງເດີ. ໂດຍ ສະບາຍດີເດີທີມງານນ້າບ່າວ ສະບາຍດີເດີຜູ້ໃຫຍ່ໃຈບຸນ ສະວ່າຢູ່ຝັ່ງໄທຝັ່ງລາວ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເຂົ້າປຽກບໍ່? ໂດຍ ກິນແລ້ວ. ໂດຍ ໂດຍ ກິນ. ຜູ້ໃດເຮັດເຂົ້າປຽກ? ຫຼານ. ນ້ອງນ້ຳຝົນເຮັດເອງ? ໂດຍ. ກິນ ກິນ ເອົາຊິເບິ່ງ. ຄົນອື່ນໄປໃສເດ? ນ້ອງໄປໃສ? ນ້ອງມົນຕາ ໄປກັບແມ່. ເຂົ້າເບິດແລ້ວບໍ່ເຂົ້າ? ເບິດແລ້ວ. ເຂົ້າອັນນີ້ເຂົ້າອ້າຍຕຽງເພິ່ນຊື້ມາໃຫ້ບໍ່ ຫຼືວ່າຜູ້ໃດຊື້ມາ? ຂອງແມ່ເຖົ້າ. ແມ່ເຖົ້າ. ໂດຍ ເຮົາຢືມ. ເຂົ້ານ້ອງເອງເບິດແລ້ວ? ໂດຍ. ຖືວ່າຕອນນັ້ນລະ ບ່າວຝົນກໍເຄີຍຊື້ໃຫ້ນ້ອງຢູ່ ແຕ່ພຸ້ນແຫຼະ ກັບບ່າວເຈັບ ແລ້ວກໍທາງອ້າຍຕຽງເພິ່ນກໍເຄີຍມາໃຫ້ຕິເຂົ້າ. ໂດຍ. ແຕ່ວ່າເບິດແລ້ວເນາະ ເປັນເດືອນພຸ້ນແຫຼະ ນັບຕັ້ງແຕ່ອ້າຍເພິ່ນໄດ້ຊື້ເຂົ້າມາໃຫ້ເນາະ ທາງອ້າຍຕຽງ ແລ້ວກໍພຸ້ນແຫຼະ ຫຼາຍໆຄົນໜ້າຈະເຫັນຢູ່ໃນຄລິບເພິ່ນ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ພັກ. ພັກ ພັກເສັງແລ້ວບໍ່? ໂດຍ ມື້ນີ້ແຫຼະເສັງ. ເສັງແລ້ວມື້ນີ້? ໂດຍ. ຈະໄດ້ເສັງໄດ້ຢູ່ບໍ່? ບໍ່. ຮູ້ແນວໃດກໍບໍ່? ບໍ່ຮູ້. ບໍ່ແມ່ນມົ້ວໄປເລີຍບໍ່? ຕອບມົ້ວໄປເລີຍ. ບໍ່. ບໍ່ໄດ້ເບິ່ງບົດຮ່ຳບົດຮຽນຢູ່ບໍ່? ຖາມໝູ່. ເພິ່ນບອກຢູ່ບໍ່? ໂດຍ. ກິນນີ້ກິນອີ່ມໆ ແຕ່ວ່າບ່າວຝົນ ຖາມວ່າບ່າວຝົນເຄີຍກິນບໍ່? ກໍເຄີຍກິນເນາະພີ່ນ້ອງ. ຖ້າວ່າເປັນບ້ານບ່າວຝົນ ຖືວ່າກິນເບິດ ກິນໄດ້ເບິດຫັ້ນນະ ຖືວ່າກໍແຊບຄືກັນເນາະ ສຳລັບບ້ານບ່າວຝົນເອງ ຫຼືວ່າສຳລັບບ່າວຝົນເນາະ ບ່າວຝົນກໍເຄີຍກິນ ມັກກິນຄືກັນ ບໍ່ໃສ່ໝາກເຜັດ ແລ້ວກໍຕົ້ມແຕ່ເຂົ້າປຽກ ແລ້ວກໍຊອຍຜັກໃສ່ເນາະ ຫອມໆ. ຈັກຊິກິນອັນນີ້ກໍເຂົ້າ ອັນນີ້ກໍເຂົ້າ ບາງຄົນກໍກິນບໍ່ໄດ້ ບາງຄົນກໍກິນໄດ້ ແຕ່ວ່າທາງບ້ານເຮົາ ມາເດີ ແມ່ພິມກັບແມ່ພຽນມາກິນເຂົ້ານຳກັນເດີ ແລະ FC ເດີ. ໂດຍ ນ້ອງນ້ຳຝົນເອີ້ນແມ່ໆເພິ່ນມາກິນເຂົ້າເນາະ. ອັນນີ້ຮຸ່ງຢູ່ບໍ່ນີ້? ຮະ? ຮຸ່ງຢູ່ບໍ່ອັນນີ້ ຕອນກາງຄືນໄຕ້ໄດ້ບໍ່? ໂດຍ. ເບິ່ງມຶງ ຂອງໃຜເອົາມາໃຫ້ນີ້? ຂອງນ້າບ່າວຕຽງ. ຂອງອ້າຍຕຽງເພິ່ນມາໃຫ້. ໂດຍ. ໂຊລາເຊວເນາະ. ໂດຍ. ເປັນໄຟໂຊລາເຊວເນາະ. ເຮືອນຊານກໍປະມານນີ້ແຫຼະພີ່ນ້ອງ ຫຼາຍໆຄົນຄືຈະເຫັນນະ ເຮືອນນ້ອງນ້ຳຝົນເພິ່ນ. ປານໃດເດ້ນ້ອງ ນ້ອງນ້ຳຝົນຊິໄດ້ເຮືອນໃໝ່ບັດນີ້. ມື້ນັ້ນເຫັນນ້າບ່າວເຈັບກັບບ່າວຕູນໄປຫາບໍ່ມື້ນັ້ນ? ໂດຍ. ເພິ່ນມາຫຍັງ? ເພິ່ນມາບອກເງິນ. ອໍ ເງິນສົມທົບເຮັດເຮືອນ. ໂດຍ. ເທົ່າໃດເພິ່ນ? ໄປທ່ຽວ ເພິ່ນວ່າຊິພາຫຼານໄປ. ອໍ ເງິນສົມທົບເຮັດເຮືອນເທົ່າໃດ ເພິ່ນໄດ້ບອກຢູ່ບໍ່? ບອກ 4 ລ້ານ 1 ລ້ານກໍພາຫຼານໄປທ່ຽວ. ອໍ 4 ລ້ານ ແລ້ວກໍໜຶ່ງ ເງິນສົມທົບເຮັດເຮືອນເນາະ ທາງບ່າວເຈັບມີງົບນະພີ່ນ້ອງ ແລ້ວເພິ່ນກໍໄດ້ມາມອບໃຫ້ນ້ອງນ້ຳຝົນເພິ່ນ ແຕ່ວ່າເພິ່ນບໍ່ໄດ້ມອບນ້ອງນ້ຳຝົນດອກ ເພິ່ນເອົາໄວ້ເອງ ແຕ່ວ່າເພິ່ນໄດ້ມາບອກມາມອບໃຫ້ພີ່ນ້ອງ ໃຫ້ຜູ້ໃຫຍ່ໃຈບຸນເບິດທຸກຄົນໄດ້ເຫັນເນາະ. ເງິນສົມທົບເຮັດເຮືອນ ທາງບ່າວເຈັບເພິ່ນໄດ້ມີ 4 ລ້ານກີບ ແລ້ວກໍລ້ານກີບໃຫ້ນ້ອງນ້ຳຝົນໄປຫຼິ້ນ. ໂດຍ. ໄປຫຼິ້ນໄປກິນ. ໂດຍ. ກັບໃຜແດ່? ຜູ້ດຽວບໍ່? ກັບນ້ອງບໍ່? ບໍ່ຮູ້ຄືກັນ. ຖືວ່າທາງບ່າວເຈັບກໍມີງົບເນາະພີ່ນ້ອງ ແຕ່ວ່າກໍຊິວ່າເຮັດໄດ້ບໍ່ກໍໄດ້ ຕັ້ງເສົາ ແລ້ວກໍໜ້າຈະປະມານນັ້ນແຫຼະ. ເຮັດ ມີງົບສ່ຳໃດສ່ຳໜຶ່ງ ເຮົາກໍຈະ ຊິວ່າກໍເຮັດໄດ້ຫັ້ນນະ ມີໜ້ອຍກໍເຮັດໄດ້ຢູ່ ແຕ່ວ່າມັນຊິຍາກຫັ້ນນະ ແບບວ່າເຮັດເທື່ອລະໜ້ອຍແລ້ວກໍຢຸດ ເຮັດເທື່ອລະໜ້ອຍແລ້ວກໍຢຸດ ຈັກແນວໃດ ເຮົາຊິຕັ້ງເສົາຊື້ອັນນີ້ອັນນັ້ນອີກເດ້ ມັນຫຼາຍຢ່າງເນາະ. ທາງຊ່າງເພິ່ນກໍຢາກໃຫ້ມັນມີງົບຫຼາຍໆ ຫຼືວ່າມີເຄື່ອງເຮັດເຮືອນແບບ ບໍ່ຄົບກໍໃຫ້ມັນໄດ້ສ່ຳເຄິ່ງໜຶ່ງ ແລ້ວກໍຈັ່ງເຮັດຫັ້ນນະ. ທາງຊ່າງເພິ່ນກໍໜ້າຈະປະມານນັ້ນ ຕາມບ່າວຝົນຄິດເນາະ. ກິນ ອີ່ມ ອີ່ມລະ? ໂດຍ. ອໍ ກິນດົນລະບໍ່? ບໍ່ ບໍ່ວ່າ ບາງຢ່າງນີ້ເຕັມນີ້ເບິດ. ຖ້າບ່າວຝົນນີ້ສອງຖ້ວຍນີ້ກິນເບິດ. ກິນບໍ່ນ້ຳ? ຊິບີບໃຫ້ບໍ່? ໂອ້ ໂອ້ ເຈັບປະ? ອ້າວ ຂອບໃຈເດີນ້າບ່າວ. ຈັກໜ້ອຍແຂນຄໍ. ແມ່ໄປທາງໃດແມ່? ແມ່ໄປຮັບຈ້າງກັບນ້ອງພາໄປ. ໄປຮັບຈ້າງກັບນ້ອງເນາະ. ໂດຍ. ຖືວ່ານ້ອງບໍ່ໄດ້ຮຽນແລ້ວບໍ່ ຫຼືວ່າເສັງແລ້ວ? ນ້ອງ ເສັງແລ້ວ ນ້ອງມົນຕາ. ຮຽນຫ້ອງໃດລະ ມົນຕາລືມ? ຫ້ອງ ປ.1. ປ.1. ໂດຍ. ບັດນ້ອງນ້ຳຝົນເດ້ຊະ? ຫ້ອງ ປ.5. ປ.5 ປ.1 ເນາະພີ່ນ້ອງ ປ.5. ຖືວ່າຈົບ ປ.5 ກໍທາງລາວເຮົາ ຫຼືວ່າທາງ ສປປ ລາວເຮົາ ຈະມີໃບປະກາດ ໃບປະກາດຈົບຊັ້ນປະຖົມ ໃບປະກາສະນີຍະບັດບໍ ໃບປະກາດຊື່ໆຕິ. ຈົບ ປ.5 ແລ້ວກໍຈົບ ປ.5 5 ປີ ແລ້ວກໍຈົບປະຖົມ 5 ປີເນາະ ຄື ປ.5 ຄືນ້ອງນ້ຳຝົນ. ແລ້ວກໍຄັນວ່າໄປຮຽນຕໍ່ມັດທະຍົມກໍອີກ 7 ປີ ຈົບມັດທະຍົມເພິ່ນກໍຈະມີໃບປະກາດ ໃບປະກາສະນີຍະບັດແມ່ນບໍ່ ຫຼືວ່າໃບປະກາດຊື່ໆນະ ໃບປະກາດຈົບຊັ້ນ ມ.7 ແລ້ວກໍຖ້າວ່າຈົບ ມ.7 ປຶບ ເຮົາກໍຈະສາມາດໄປສະໝັກເຮັດວຽກເນາະ ເຮັດວຽກຕ່າງໆກັບບໍລິສັດ ຫຼືວ່າໂຮງງານອັນໃດໜຶ່ງນີ້ແຫຼະ. ຖ້າວ່າຄືຍຸກສະໄໝນີ້ເນາະ ເພິ່ນຈະຫາ ນັບຕັ້ງແຕ່ພຸ້ນແຫຼະ ແຕ່ຈົບຊັ້ນມັດທະຍົມເພິ່ນຈັ່ງຈະຮັບເອົາສ່ວນຫຼາຍເນາະ. ແລ້ວກໍວ່າຈົບ ປ.5 ຮັບໄດ້ບໍ່? ສົມມຸດວ່າຄືນ້ອງນ້ຳຝົນຈົບຊັ້ນປະຖົມ ຮັບໄດ້ບໍ່? ກໍໄດ້ຄືກັນ ແຕ່ວ່າບາງບໍລິສັດ ບາງໂຮງງານເພິ່ນກໍຈະບໍ່ຮັບເນາະ ພີ່ນ້ອງ. ປະມານນັ້ນແຫຼະ ຕາມບ່າວຝົນເຂົ້າໃຈນະ. ບ່າວຝົນຢູ່ກັບບ້ານນີ້ ບ່າວຝົນກໍຊິວ່າຮູ້ເບິດບໍ່ກໍບໍ່ ແຕ່ວ່າຕາມທີ່ວ່າສັງຄົມເຮົາສະໄໝນີ້ເນາະ ເພິ່ນຈະເນັ້ນຫາໃບປະກາດ ຫຼືໃບສຶກສານະ ເພິ່ນຈັ່ງຮັບເຮັດວຽກເນາະ. ຈົບ ປ.5 ນີ້ຊິຮຽນຕໍ່ອີກບໍ່ ຄິດວ່າ? ບໍ່ຮູ້. ຖາມແມ່ກ່ອນ ຄັນວ່າແມ່ໃຫ້ຮຽນກໍຮຽນ ຄັນວ່າແມ່ບອກວ່າອອກເຮັດວຽກກໍອອກ. ຕາມໃຈນ້ອງເດ້ ນ້ອງຢາກຮຽນຫຼືນ້ອງຢາກເຮັດວຽກ? ເອົາ ອ້າຍຖາມ ຕອບຕົງໆໂລດ. ຢາກເຮັດວຽກຊ່ອຍແມ່. ຢາກເຮັດວຽກຊ່ອຍແມ່. ໂດຍ. ຖືວ່າຮຽນກໍຢາກຮຽນຢູ່ ແຕ່ວ່າຢາກເຮັດວຽກອີກເນາະ. ໂດຍ. ແນວນັ້ນບໍ່? ໂດຍ. ຄືວ່າແລ້ວ ນ້ອງເພິ່ນກໍຍັງຄິດໄດ້ຫັ້ນນະ ຈັກຊິວ່າແນວໃດເນາະ ວ່າຝົນກໍໄດ້ ຢາກຮຽນແດ່ ຢາກເຮັດວຽກແດ່ ຢາກຮຽນສ່ວນຕົວນະ ແບບຮຽນແບບໃຈຄືວ່າຢາກຮຽນ ແລ້ວກໍເຫັນແກ່ສ່ວນລວມແດ່ ແລ້ວກໍຢາກເຮັດວຽກຊ່ອຍແມ່. ເຂົ້າໃຈຢູ່ເນາະ. ຖາມວ່າຮຽນດີບໍ່ ກໍດີຄືກັນ. ສຳລັບບ່າວຝົນເອງຄິດວ່າດີ ການຮຽນຖືວ່າດີ ດີ ບໍ່ມີຫຼຸບທຶນເນາະ ຕາມບ່າວຝົນຄິດເນາະ ຖ້າເຮົາຮູ້ຮຽນຫັ້ນນະ. ອີຫຍັງຫວດຫັ້ນ ຫວດອັນນີ້ບໍ່ ໜຶ້ງເຂົ້າ? ໂດຍ. ໃສ່ເບິ່ງ ຫວດ. ໂອ້ ອ້າຍລືມຊື້ຫວດໃຫ້ເຈົ້າ ບໍ່ໄດ້ຊື້ຫວດໃຫ້ເຈົ້າ ລືມ. ມື້ໜ້າເດີ ອ້າຍມາຊື້ໃຫ້. ໂດຍ. ຫວດສອງຊັ້ນ ຄືໄໝ້ເບິດເລີຍນີ້ຮະ. ດົນແລ້ວ. ສອງຊັ້ນ ກໍຍັງດີຢູ່ ມີສອງຊັ້ນ. ມື້ໜ້າອ້າຍມາ ອ້າຍຊິຊື້ຫວດມາໃຫ້ເດີ. ໂດຍ. ຈັກໜ້ອຍກໍຫ້ອຍຫວດຊື່ໆ ແລ້ວເຂົ້າບໍ່ມີໃຫ້ໜຶ້ງອີກ. ເອົາໄວ້ຂອງນ້ອງເພິ່ນກ່ອນ. ມື້ເຊົ້ານີ້ໄດ້ຫຍັງກິນມື້ເຊົ້ານີ້? ແຈ່ວ. ແຈ່ວ. ໂດຍ. ມີແຕ່ແຈ່ວເນາະ ກິນແຕ່ແຈ່ວບໍ່ຄູ່ມື້ນີ້. ຈັກຊິວ່າລະ ອັນນີ້ ຂໍໂທດເດີ ເຂົ້າປຽກ ອັນນີ້ແຫຼະທີ່ນ້ອງກິນນີ້ແຫຼະເນາະ ເຂົ້າປຽກເນາະ ກໍຄືເຂົ້າປຽກເນາະ ກໍຄືເອົາເຂົ້າຫັ້ນແຫຼະ ເຂົ້າ ຂົ້າຈ້າວ ຫຼືວ່າເຂົ້າຈ້າວຫັ້ນນະ ແລ້ວມາຕົ້ມ ຕົ້ມແບບເປັນເຂົ້າປຽກ ຫຼືວ່າແບບຄືເຄີຍເຫັນຫັ້ນແຫຼະ ແຖວຄົນໄຂ້ ຫຼືວ່າແຖວໂຮງໝໍເພິ່ນມັກຈະເຮັດໃຫ້ຄົນໄຂ້ກິນຫັ້ນນະ ຄົນໄຂ້ຄົນປ່ວຍເນາະພີ່ນ້ອງ ສ່ວນຫຼາຍ. ແຕ່ວ່າອັນນີ້ບໍ່ແມ່ນວ່າໃຫ້ນ້ອງເນາະ ແຕ່ວ່າຄົນບໍ່ເຈັບບໍ່ປ່ວຍກໍກິນໄດ້ຄືກັນ ແຕ່ວ່າສ່ວນຫຼາຍເພິ່ນຈະເຮັດຫັ້ນນະ. ແປ້ງນອກແປ້ງນົວຍັງບໍ່? ເບິດແລ້ວ. ເບິດແລ້ວ? ໂດຍ. ເກືອເດ? ເບິດ. ອໍ ເກືອກໍບໍ່ໄດ້ຊື້ມາບັດນີ້ພີ່ນ້ອງ. ອັນນີ້ອ້າຍຊື້ມາຝາກເດີ ເບິ່ງເອົາໄວ້. ຂອບໃຈເດີນະບ່າວຝົນ. ບໍ່ຮູ້ວ່າມີຫຍັງເນາະ ບ່າວຝົນກໍຄິດບໍ່ເຖິງຫັ້ນນະ ຄິດບໍ່ອອກ ຄືຫວດອັນນີ້ທີ່ມັນຈຳເປັນແດ່ ບ່າວຝົນກໍໄດ້ຊື້ມາໃຫ້. ບ່າວຝົນກໍບໍ່ໄດ້ມີເນາະພີ່ນ້ອງ ຄືບ່າວຝົນກໍ ແຕ່ວ່າດົນລະ ຄືບ່າວຝົນກໍຢາກມາຫາທາງນ້ອງເພິ່ນ. ມາເປີດເບິ່ງ ຮູ້ບໍ່ອັນນີ້ຫຍັງ? ສັນໄລ. ສັນໄລເອົາໄວ້ເຮັດຫຍັງ? ເອົາລ້າງຖ້ວຍ. ເອົາໄວ້ລ້າງຖ້ວຍເນາະ ລ້າງຖ້ວຍລ້າງບ່ວງເບິດ ໂດຍ ຕ່າງໆ. ອັນນີ້ເດ? ນ້ຳມັນ. ນ້ຳມັນຫຍັງ? ນ້ຳມັນຊ້າງ ນ້ຳມັນກະຊວນ? ບໍ່. ນ້ຳມັນຫຍັງ? ນ້ຳມັນເຈີນ. ເອີ ນ້ຳມັນພືດເນາະນີ້ ພືດທອດຂອງກອກຂອງກິນ ຫຼືວ່າຂົ້ວ. ອັນນີ້ເດ? ແປ້ງນົວ. ແປ້ງນົວເນາະ ຫຼືວ່າຊູລົດ ຊູລົດ ຫຼືວ່າແປ້ງນົວຫັ້ນແຫຼະ ເອົາໄວ້ປຸງແຕ່ງ ຫຼືວ່າໄວ້ໃສ່ແກງ ໃສ່ຕົ້ມ ໃສ່ຫຍັງກໍແລ້ວແຕ່. ໂດຍ. ໃຫ້ມັນນົວ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ຖ້າບໍ່ໃສ່ກໍບໍ່ແຊບເນາະ. ນີ້ເດ້ ນີ້ຫຍັງ? ປອງປາ. ປອງປາເນາະພີ່ນ້ອງ ຫຼືວ່າປາປອງ. ໃຊ່ບໍ່? ປາຊະດິນໃນຊອດມະເຂືອເທດ ມົງກຸດທະເລ ຕາມົງກຸດເນາະພີ່ນ້ອງ. ກິນໄດ້ບໍ່ນີ້? ນ້ອງກິນບໍ່? ໂດຍ ກິນ. ອາຫານທະເລພຸ້ນນີ້ ເອົາໄວ້ກິນເນາະ ເອົາໄວ້ກິນອັນນີ້ຊື່ ຄືອັນນີ້ແຫຼະ ບໍ່ມີຂອງກອງກິນກໍຕົ້ມກິນ ເຫັນບໍ່? ໂດຍ. ມີສີ່ຫໍ່ເນາະ. ອັນນີ້ໄດ້ຫຍັງ? ສະບູ. ມີຢູ່ບໍ່ສະບູ? ບໍ່. ເບິດຊ່ຳນີ້ລະ ອ້າຍກໍໄດ້. ເອົາໃສ່ຖົງຄືນກໍໄດ້. ສະບູ ຈັກຕິວິທີໃຊ້ສະບູ? ຢ້ານບໍ່ເຄີຍໃຊ້ສະບູ ບໍ່ຈັກ. ສະບູ ປາກະປ໋ອງ ເບິດກໍປະມານແສນ ສອງແສນ ປະມານນີ້ແຫຼະພີ່ນ້ອງ ບໍ່ຫຼາຍ ບໍ່ແພງປານໃດ. ເພາະວ່າຊິວ່າບໍ່ແພງບໍ່ ກໍແພງເນາະ ສຳລັບບ່າວຝົນ ແລ້ວກໍຊຸມື້ນີ້ນະ ຄ່າຄອງຊີບ ບໍ່ວ່າແຕ່ເຄື່ອງຫຍັງກໍຂຶ້ນເບິດ. ຖ້າຄືຕອນນັ້ນນັ້ນ ຄືມີອັນນີ້ເນາະ ຫໍ່ລະພັນ ມີອັນນີ້ຫໍ່ລະພັນເນາະ ແຕ່ວ່າດຽວນີ້ມັນເຟີ້ແລ້ວ ເງິນມັນເຟີ້ ດຽວນີ້ຫໍ່ລະ 5000 ສີ່ເທົ່າ. ຄືອັນນີ້ຕອນນັ້ນ 3000 ທາງບ້ານບ່າວຝົນ ແຕ່ວ່າດຽວນີ້ 10000 ແລ້ວ. ອັນນີ້ 5000 ຕອນນັ້ນ ດຽວນີ້ 12000 ຈັກຊິວ່າລະ ຂຶ້ນເບິດ. ຈັກ ເອົາມ້ຽນເອົາເນາະ ຍັດໃສ່ຖົງ ຫຼືວ່າບໍ່ຍັດບໍ່? ຍັດເນາະ ມັນຈັ່ງບໍ່ເກະກະເນາະ. ອັນນີ້ເປັນຂອງອ້າຍເອງເດີ ຂອງອ້າຍຝົນ ຊື້ມາໃຫ້ນ້ອງຫັ້ນແຫຼະ ຢ້ານວ່ານ້ອງບໍ່ມີອັນນີ້ແຫຼະ ໃຊ້ເອົາໄວ້ລ້າງຖ້ວຍລ້າງບ່ວງ ສະບອກສະບູເລັກໆນ້ອຍໆນະພີ່ນ້ອງ ບໍ່ຫຼາຍດອກ. ຖືວ່າເຂົ້າກໍເບິດເນາະນ້ອງນ້ຳຝົນ. ໂດຍ. ເຮັດແນວໃດບັດນີ້ເບິດແລ້ວ? ໄປຮັບຈ້າງ. ໂດຍ. ເຫັນແມ່ໄປຮັບຈ້າງຢູ່ຄູ່ມື້. ຖືວ່າທາງແມ່ນ້ອງນ້ຳຝົນກໍຖືວ່າຄົນກໍດຸຢູ່ພີ່ນ້ອງ ໄປຮັບຈ້າງ ຮັບຈ້າງ ບໍ່ໄດ້ເຮັດວຽກຕົວເອງເນາະ. ບໍ່ແມ່ນວ່າບໍ່ຢາກເຮັດວຽກຕົວເອງ ຖືວ່າທາງຄອບຄົວກໍຄືຫຼາຍໆຄົນໜ້າຈະຮູ້ຢູ່ ບໍ່ມີດິນດອນ ບໍ່ມີສວນເປັນຂອງຕົວເອງ ມີແຕ່ໄປຮັບຈ້າງຫາເຊົ້າກິນຄ່ຳນະພີ່ນ້ອງ. ອີກບໍ່ດົນ ອີກບໍ່ດົນໜ້າຈະໄດ້ເຮືອນໃໝ່ນ້ອງນ້ຳຝົນ. ແຕ່ວ່າທາງບ່າວຝົນກໍບໍ່ທັນມີງົບເທື່ອເນາະ ງົບໃຫ້ນ້ອງເພິ່ນ. ທາງບ່າວເຈັບບ່າວຕູນໜ້າຈະມີຢູ່ ບ່າວເຈັບກໍມີຢູ່ ຊື້ດິນເດ້ ຊື້ດິນຕອນນັ້ນ ບໍ່ແມ່ນ ຂອງບ່າວຕູນ ຂອງຜູ້ໃຫຍ່ເພິ່ນ ງົບທັງ ບ່າວຕູນກັບບ່າວເຈັບ ອ້າຍຕຽງເພິ່ນ ອາດຈະມີຢູ່ ແຕ່ວ່າທາງບ່າວຝົນກໍບໍ່ທັນມີເທື່ອເນາະພີ່ນ້ອງ. ຖ້າວ່າຜູ້ໃດຢາກຊ່ອຍເຫຼືອທາງນ້ອງນ້ຳຝົນກໍ ຖ້າວ່າບໍ່ສະດວກທັກຫານ້ອງນ້ຳຝົນ ກໍສາມາດຕິດຕໍ່ຫາທາງບ່າວຝົນເນາະ ເພື່ອສົມທົບໃນການສ້າງງົບ ໃນການສົມທົບງົບເຮັດເຮືອນ ຫຼືວ່າເຮັດບ້ານໃໝ່ໃຫ້ນ້ອງເພິ່ນ. ເພາະວ່າຕອນນີ້ກໍບໍ່ທັນໄດ້ດຳເນີນເທື່ອເນາະ ທາງນ້ອງເພິ່ນກໍງົບບໍ່ທັນຫຼາຍວ່າຊັ້ນຊະ. ເຮັດໄດ້ບໍ່ກໍເຮັດ ບໍ່ຫຼາຍ ເຮັດໄດ້ບໍ່ກໍເຮັດໄດ້ ແຕ່ວ່າມັນຊິຍາກນຳສ້າງຫັ້ນເນາະ ເພາະວ່າຕ້ອງໄດ້ສ່ຳໃດສ່ຳໜຶ່ງ ແລ້ວເຮົາຈັ່ງສາມາດຊື້ອັນນີ້ອັນນັ້ນ ປັບບາດດຽວແລ້ວໃຫ້ເຮືອນຕັ້ງເນາະພີ່ນ້ອງ. ທີມງານກໍສຸດນັ້ນແຫຼະ ທາງນ້ອງນ້ຳຝົນ ທີມງານເພິ່ນກໍຢາກຊ່ອຍຫັ້ນແຫຼະ ທາງນ້ອງເພິ່ນກໍຊິວ່າ ຂ້າງໆເຮືອນນັ້ນມີເຕັມແຕ່ກາແຟ. ໜາວບໍ່? ຄືບໍ່ໃສ່ສົ້ງເສື້ອກັນໜາວ? ບໍ່. ຄືວ່າເຫັນແມ່ພິມແມ່ເພັນເອົາມາໃຫ້ມື້ນັ້ນ? ມີແຕ່ເສື້ອ. ມີແຕ່ເສື້ອບໍ່? ໂດຍ. ໄດ້ຊັກບໍ່? ບໍ່ໄດ້ໃສ່. ບ່າວຝົນຂໍຖາມອັນນີ້ເດີ ໄດ້ບໍ່? ໄດ້. ເຄີຍແບບວ່າຝັນເຫັນ ເຄີຍຄິດຮອດພໍ່ຢູ່ບໍ່? ໂດຍ ເຄີຍ. ເຄີຍ. ຖືວ່າທາງນ້ອງເຄີຍຄິດ ຈື່ໜ້າລາວຢູ່ບໍ່ຕອນນີ້? ຄັນວ່າຄິດ ຄິດນີ້ຈື່ໜ້າລາວບໍ່? ຈື່. ໜ້າເປັນແບບໃດ? ເປັນນ້ອງ. ຮະ? ເປັນນ້ອງ. ເປັນນ້ອງ? ໂດຍ. ແນວໃດເປັນນ້ອງ? ຄືແບບໜ້ານ້ອງ. ໜ້ານ້ອງນ້ຳຝົນ? ໂດຍ. ອໍ ຖືວ່າໜ້ານ້ອງນ້ຳຝົນ ເຫັນໜ້າຕົວເອງຢູ່ບໍ່? ບໍ່. ຄື ເອົາແວ່ນ. ອໍ ຮັກນຳນ້ອງມີຢູ່ບໍ່ຮູບພໍ່ເພິ່ນ? ບໍ່. ບໍ່ມີ. ເຫັນຢູ່ໃສບັດນີ້? ອັນຝັນແຫຼະ. ຖືວ່າຕອນຍັງນ້ອຍກໍເຄີຍເຫັນຢູ່ເນາະ? ໂດຍ. ເຫັນແບບຈື່ໆຫັ້ນນະພີ່ນ້ອງ. ຕອນອາຍຸຈັກປີແລ້ວ ຕອນນ້ອງນ້ຳຝົນອາຍຸຈັກປີແລ້ວຕອນນັ້ນ ຕອນພໍ່ເພິ່ນ? 6 ປີບໍ່? 5 ບໍ່ 6 ບໍ່? ບໍ່ຈື່ປານໃດເນາະ. ຖືວ່າເຮືອນນ້ອງນ້ຳຝົນກໍຕິດແປະກັນກັບເຮືອນບ່າວຝົນເນາະພີ່ນ້ອງ ຕອນນັ້ນ. ແຕ່ວ່າດຽວນີ້ນ້ອງນ້ຳຝົນຍ້າຍມາຢູ່ດິນຂອງນ້າບ່າວ. ຖືວ່າເຮືອນປັດຈຸບັນນີ້ເປັນດິນຂອງນ້າບ່າວເນາະ ທີ່ໄປທີ່ມາ ທີ່ວ່ານ້ອງນ້ຳຝົນຍ້າຍໄປພຸ້ນ ສາເຫດກໍຄືວ່າທາງນ້າບ່າວເພິ່ນກໍບໍ່ອະນຸຍາດໃຫ້ປູກເຮືອນຢູ່ນີ້ ເພາະທາງນ້າບ່າວເພິ່ນກໍບໍ່ມີດິນຄືກັນ ແລ້ວເພິ່ນຈະມາປູກເຮືອນຢູ່ນີ້ ນ້ອງນ້ຳຝົນກໍມີງົບຈາກຜູ້ໃຫຍ່ໃຈບຸນພຸ້ນລະ ກໍເລີຍໄດ້ຍ້າຍໄປພຸ້ນ ໄປຊື້ດິນຢູ່ພຸ້ນເນາະ. ມີແຕ່ວ່າຕັ້ງໃຈຫັ້ນນະນ້ອງ ແມ່ນບໍ່? ໂດຍ. ເຊື່ອຟັງແມ່ຫັ້ນນະ ຢ່າດື້ ເຮັດວຽກເຮັດງານຊ່ອຍເພິ່ນ. ບາງເທື່ອຈັກໜ້ອຍກໍແລ້ວຢູ່ດອກເຮືອນນ້ອງເພິ່ນ ຕາມບໍ່ ຖ້າວ່າອ້າຍຕຽງເພິ່ນຈະລົງມາມື້ໃດກໍບໍ່ຮູ້. ຖືວ່າທາງອ້າຍເພິ່ນກໍສຸດພະຍາຍາມຫັ້ນແຫຼະ ຕັກເຕືອນທີມງານເຮົາໄດ້ບອກ ໃຫ້ພະຍາຍາມເຮັດ ພະຍາຍາມດຳເນີນເຮືອນນ້ອງນ້ຳຝົນໃຫ້ມັນແລ້ວ ເບິດທີມງານຫັ້ນນະ. ຈັກນາທີແລ້ວມືກ້ອງ? ໄດ້ແລ້ວສ່ຳນັ້ນ. ໂອເຄເດີນ້ອງເດີ ສ່ຳນັ້ນລະ. ໂດຍ. ໂດຍ. ຂອບໃຈເດີນ້າບ່າວ. ຂອບໃຈ. ໂດຍ. ໄປ ກໍໂອເຄ ນັ້ນລະ ເອົາໄວ້ເດີນີ້ເດີ. ໂດຍ. ໄປ ຢຸດແລ້ວບໍ່? ໂອເຄ ພີ່ນ້ອງ ທາງບ່າວຝົນກໍບໍ່ໄດ້ມີຫຍັງ ບໍ່ມີຫຍັງຫຼາຍເນາະ. ກໍໄດ້ຊື້ເຄື່ອງເລັກໆນ້ອຍໆມາຝາກໃຫ້ນ້ອງເພິ່ນ ເພາະບ່າວຝົນກໍດົນແລ້ວບໍ່ໄດ້ມາຫາທາງນ້ອງນ້ຳຝົນເພິ່ນ. ແຕ່ວ່າທາງທີມງານກໍບໍ່ໄດ້ປະບໍ່ໄດ້ຖິ້ມເນາະ ຖືວ່າໄດ້ມາຫາສູ່ຢູ່ ໄດ້ມາອັບເດດຢູ່ເນາະ. ບ່າວຝົນກໍດົນແລ້ວກໍໄດ້ມາຫາທາງນ້ອງເພິ່ນ ເພາະວ່າ ຖືວ່າປັດຈຸບັນນີ້ທາງທີມງານເຮົາກໍກຳລັງສົມທົບງົບເນາະ ເຮັດບ້ານໃໝ່ໃຫ້ນ້ອງນ້ຳຝົນ. ແລ້ວບ່າວຝົນກໍຂໍມາແຈ້ງ ຫຼືວ່າມາບອກ ຖ້າວ່າຫາກມີຜູ້ໃຫຍ່ໃຈບຸນ FC ທຸກທ່ານທີ່ວ່າມີຕົນເອັນດູສົງສານທາງນ້ອງເພິ່ນ ຖ້າວ່າຢາກຊ່ອຍເຫຼືອທາງນ້ອງເພິ່ນ ກໍສາມາດທັກຫາທາງບ່າວຝົນ ຫຼືວ່າທີມງານສາຍບຸນລາວໃຕ້ເບິດທຸກຄົນເນາະ ເພື່ອເຮັດບ້ານ ຫຼືວ່າສ້າງບ້ານໃຫ້ນ້ອງເພິ່ນ. ໂອເຄ ພໍ່ພີ່ນ້ອງ ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງ ມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນຂໍອວຍພອນໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ ຫຼືວ່າເຮັດວຽກອັນໃດ ເຮັດການງານອັນໃດ ຂໍໃຫ້ລາບໃຫ້ລື່ນ ໃຫ້ຈະເລີນຮຸ່ງເຮືອງ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.